ເກີດອີ່ຫຍັງຂຶ້ນກັບມາໄລປິດວົງນ້ອງຮັກແພງ? ມື້ເຊົ້າຫາກະໄດ້ 350,000 ຄະແນນ, ຕົກມາຕອນບ່າຍເກືອບທະລຸ 400,000 ຄະແນນເປັນທີ່ຮຽບຮ້ອຍແລ້ວ. ກາບທັກທາຍສະບາຍດີ FC ທຸກໆທ່ານ FC ທຸກໆຄົນ. ມາພົບມາພໍ້ກັບຂ້ອຍ ເຈເບົາລາວ. ຄລິບນີ້ເປັນເລື່ອງລາວຂໍ້ມູນຂ່າວສານກ່ຽວກັບເລື່ອງມາລົງມາໄລ ເລື່ອງເງິນໆຄຳໆ ທ່ານຜູ້ຊົມເນາະ, ກ່ຽວກັບໂຕນ້ອງຮັກແພງ ເປັນສິນລະປິນສັງກັດຢູ່ວົງສາວນ້ອຍລຳເພີນໂຊ, ເປັນສິນລະປິນໝໍລຳໂຕນ້ອຍ ອາຍຸພຽງແຕ່ 17 19 ເຂົ້າ 18 ປີເທົ່ານັ້ນ. ຢູ່ໃນວົງການມາກະຫາກະເຂົ້າລະດູການທີສອງເນາະ ທ່ານຜູ້ຊົມ ຖ້າຈຳບໍ່ຜິດ. ທັກທາຍສະບາຍດີກັນຊ່ວງຄ່ອຍຄ່ຳຍາມແລງ ທ່ານຜູ້ຊົມ. ຕັ້ງແຕ່ຕອນເຊົ້າອາກາດກະຄ່ອນຂ້າງວ່າຊຸ່ມເຢັນ, ມັນກໍຈະຮ້ອນເລີ່ມຈາກຕອນເວລາ 2 ໂມງນີ້ ຈຶ່ງເຫັນແສງແດດຈຶ່ງຮ້ອນຢູ່ທາງຟາກຝັ່ງຂອງປະເທດລາວ. ແລ້ວທາງຟາກຝັ່ງຂອງພີ່ນ້ອງທາງຝັ່ງໄທເດ ອາກາດເປັນຈັ່ງໃດມື້ເຊົ້ານີ້? ຊ່ວງສອງສາມມື້ທີ່ຜ່ານມານີ້ ມີຝົນຕົກ ຟ້າລົມ ຟ້າຮ້ອງ ຄືດັ່ງກັບຢູ່ແຖວບ້ານເຈເບົາລາວຫຼືບໍ່ ທ່ານຜູ້ຊົມເນາະ? ກະຫວັງວ່າຊ່ວງລະດູນີ້ເປັນຊ່ວງລະດູກ້າວເຂົ້າສູ່ລະດູການທຳໄຮ່ທຳນາ, ຝົນມັນກະຈະເລີ່ມຕົກເປັນເລື່ອງປົກກະຕິ, ມັນກຳລັງຈະອອກລະດູຮ້ອນ ກ້າວເຂົ້າສູ່ລະດູຝົນເປັນທີ່ຮຽບຮ້ອຍແລ້ວ ທ່ານຜູ້ຊົມເນາະ. ກັບຄືນມາສູ່ເລື່ອງລາວຂອງສິນລະປິນໂຕນ້ອຍຂອງພວກເຮົາ ຄືນ້ອງຮັກແພງ ນ້ອງຮັກແພງ ນ້ອງຮັກແພງ ວະລັນຍາພອນນັ້ນເອງ ທ່ານຜູ້ຊົມ. ປັດຈຸບັນນີ້ຄືວ່າສາມາດເວົ້າໄດ້ເຕັມປາກເຕັມຄຳວ່ານ້ອງຮັກແພງຄືເປັນຜູ້ໜຶ່ງທີ່ປະສົບຜົນສຳເລັດທາງດ້ານສື່ໂຊຊຽວກໍວ່າໄດ້ ທ່ານຜູ້ຊົມ. ແຕ່ວ່າເອົາລະ ເລື່ອງທາງດ້ານໝໍລອກໝໍລຳນີ້ ນ້ອງອາດຈະບໍ່ປະສົບຜົນສຳເລັດແບບ 100%, ແຕ່ວ່າເລື່ອງການໃຊ້ສື່ໂຊຊຽວ, ເລື່ອງການເປັນຜູ້ນຳເລື່ອງທາງດ້ານສື່ໂຊຊຽວຢູ່ໃນວົງການໝໍລຳ ກໍປະຕິເສດບໍ່ໄດ້ວ່ານ້ອງຮັກແພງປັດຈຸບັນນີ້ຄືປະສົບຜົນສຳເລັດເປັນທີ່ຮຽບຮ້ອຍແລ້ວ. ບໍ່ວ່າຈະເລື່ອງຕໍ່ໆ ບໍ່ວ່າຈະຄລິບຣຽວ ບໍ່ວ່າຈະທາງດ້ານຢູທູບ ປັດຈຸບັນນີ້ກາຍເປັນຜູ້ໜຶ່ງເນາະ ຫຼືຈະເວົ້າໄດ້ວ່າເປັນມືໜຶ່ງຢູ່ໃນວົງສາວນ້ອຍເພັດບ້ານແພງສອງ ຫຼືວ່າວົງສາວນ້ອຍລຳເພີນໂຊເປັນທີ່ຮຽບຮ້ອຍໄປໄດ້. ແຕ່ເອົາລະ ອາດຈະບໍ່ສາມາດໄປແຂ່ງຂັນກັບສິນລະປິນຢູ່ທາງວົງໜຶ່ງໄດ້ ເພາະວ່າວົງໜຶ່ງ ສິນລະປິນທາງວົງໜຶ່ງນີ້ມີຫຼາຍຄົນທີ່ເປັນຢູທູບເບີ ແຕ່ວ່າຫຼາຍຄົນປະສົບຜົນສຳເລັດທາງດ້ານຢູທູບ ແຕ່ວ່າເລື່ອງຄລິບຣຽວ ເລື່ອງຄລິບອີ່ຫຍັງຕ່າງໆຢູ່ທາງຕໍ່ໆແລ້ວ ກໍຈະເຫັນໄດ້ວ່າມີພຽງແຕ່ບອສໂຈຄົນດຽວເທົ່ານັ້ນທີ່ປະສົບຜົນສຳເລັດ. ສຳລັບຄົນອື່ນກໍຍັງເທື່ອ ແຕ່ວ່ານ້ອງຮັກແພງຄວບເອົາເຕັມໆເລີຍ ໂດຍສະເພາະຄືຄລິບຣຽວ ທາງດ້ານແອັບຟ້າ ແລະກະຢູທູບ. ປັດຈຸບັນນີ້ມີເງິນເຂົ້າມາໃນກະເປົານ້ອງຮັກແພງນີ້ ມື້ໜຶ່ງໆນີ້ບໍ່ຕ່ຳກວ່າສາມທາງ. ບໍ່ຈຳເປັນຕ້ອງແຕະລະເລື່ອງຄ່າຈົງຄ່າຈ້າງ ການຂຶ້ນເວທີ ການຫາຢູ່ຫາກິນທາງດ້ານໝໍລຳນີ້ນະ ຄ່າຈ້າງເວລາຂຶ້ນຮ້ອງເພງແຕ່ລະງານແຕ່ລະງານນີ້ບໍ່ຕ້ອງແຕະ. ນ້ອງຮັກແພງບໍ່ຕ້ອງແຕະ, ແຕະແຕ່ສະເພາະເລື່ອງຄລິບຣຽວ, ເງິນທາງຢູທູບ ແລ້ວກໍມາລົງມາໄລທີ່ພໍ່ໆແມ່ໆໂອນມາໃຫ້ ເປັນສິນນ້ຳໃຈ ເປັນມາໄລນ້ຳໃຈ ແຕ່ລະມື້ກໍຄື ກໍຖືວ່າພຽງພໍແລ້ວແຫຼະ ຫຼັກໝື່ນ ທ່ານຜູ້ຊົມ ຫຼັກໝື່ນແໝ ຫຼັກໝື່ນ. ແລ້ວກາຍທີ່ເປັນສິ່ງຮືຮາທີ່ສຸດປັດຈຸບັນນີ້ ກຳລັງຢູ່ໃນກະແສທີ່ໂດ່ງທີ່ດັງ ກໍຄືລາຍການທີ່ມົດຄັນໄຟຈັດຕັ້ງ ປັດຈຸບັນນີ້ມັນກຳລັງຈະກາຍເປັນຈິງແລ້ວ ທີ່ພວກເຮົາເຈົ້າຂ້ອຍຢາກຊຸກຍູ້ ແລະ ຜັກດັນໃຫ້ລາຍການຂອງນ້ອງຮັກແພງແບຣນນີ້ນະ ກ້າວເຂົ້າໄປສູ່ ຫຼືວ່າໃຫ້ມັນທຽບເທົ່າກັນກັບລາຍການແມວລ່າຂອງບອສໂຈເຮັດກັບປູແຫຼງ ມັນກໍຄົງຈະເປັນໄປໄດ້. ມັນຄົງຈະບໍ່ໃກ້ບໍ່ໄກນີ້ແຫຼະ ໜ້າຈະທຽບເທົ່າກັບລາຍການແມວລ່າໄປແລ້ວ. ບໍ່ເຊື່ອພວກເຈົ້າເບິ່ງ ປິດລະດູການນີ້ ລະດູການໜ້າ ຫຼືວ່າປິດລະດູການ ແລະ ຊ່ວງພັກລະດູການນີ້ ເຈເບົາລາວເຊື່ອວ່າກຸ່ມຂອງນ້ອງຮັກແພງຈະບໍ່ມີວັນມິດງຽບແນ່ນອນ. ລາຍການຂອງມົດຄັນໄຟຕ້ອງດຳເນີນໄປຄຽງຄູ່ກັບລາຍການແມວລ່າ. ລາຍການແມວລ່າກໍເຊັ່ນດຽວກັນ ພັກລະດູການໄປ ບອສໂຈກໍຈັດຕັ້ງຂຶ້ນຕະຫຼອດ ເອົາສິນລະປິນຜູ້ນັ້ນ ເອົາສິນລະປິນວົງນີ້ ມາສັບປ່ຽນໝູນວຽນກັນ ເພື່ອຊ່ວງພັກລະດູການ ໃຫ້ສິນລະປິນມີເງິນມີລາຍຮັບເຂົ້າຕະຫຼອດ ແລະ ຂ້ອຍເຊື່ອວ່າກຸ່ມນ້ອງຮັກແພງກໍຈະຕ້ອງເຮັດແບບດຽວກັນນີ້ ທ່ານຜູ້ຊົມ. ອັນນີ້ຄືຜົນພອຍໄດ້ຈາກນ້ຳພັກນ້ຳແຮງ ຈາກອົດທົນສູ້ຊົນ ຝຶກຝົນຫຼໍ່ຫຼອມ ໂດຍທີ່ບໍ່ມີຜູ້ໃດບອກ ໂດຍທີ່ບໍ່ມີຜູ້ໃດເຮັດ ມີພຽງແຕ່ບອສໂຈກັບພໍ່ການໄຊເວົ້າ. ຢາກມີຕົວຕົນຕ້ອງສ້າງຕົວຕົນ. ເງິນຢູ່ໃນອາກາດ ບອສໂຈວ່າແນວນີ້. ນ້ອງຮັກແພງເລີຍຈຳຄຳສອນສອງຄົນນີ້ ແລ້ວພາໝູ່ພາພັກພາພວກມາປະຕິບັດຈົນປະສົບຜົນສຳເລັດ. ມັນຈຶ່ງເຮັດໃຫ້ໃນລະດູການນີ້ ເງິນມາໄລປິດວົງນ້ອງຮັກແພງອາດຈະທຸບສະຖິຕິຂອງປີທີ່ຜ່ານມາແນ່ນອນ. ເພາະມັນບໍ່ເອື້ອມ ມັນບໍ່ໄກເກີນຝັນ. ມື້ເຊົ້ານີ້ເຈເບົາລາວຍັງງົງຢູ່ ຍອດມາໄລປິດວົງແໝ ມີພຽງແຕ່ 349,950 ຄະແນນ. ຫຼັງຈາກກິນເຂົ້າທ່ຽງໄປປຶບ ມາໄລນ້ອງຮັກແພງປ່ຽນມາເປັນຊ່ຳນີ້ແລ້ວ 381,950 ຄະແນນໄປເປັນທີ່ລຽບຮ້ອຍ. ແລ້ວເຜີໆ ຊ່ວງທີ່ເຈເບົາລາວກຳລັງເຮັດຄລິບຢູ່ນີ້ ແມ່ນຊ່ວງເວລາ 4 ໂມງຍັງ 2 ນາທີ ໄລ່ໆ 4 ໂມງຊະ ເຜີໆ ເງິນມາໄລນະອາດຈະເພີ່ມຂຶ້ນມາແລ້ວ ອາດຈະເປັນ 390,000 ກໍເປັນໄດ້ 390,000 ຄະແນນ. ສະຫຼຸບແລ້ວ ມັນຍັງເຫຼືອພຽງແຕ່ໝື່ນກວ່າໆໜຶ່ງນະ ທີ່ຈະຮອດ 400,000 ຄະແນນ. ແລ້ວພວກເຈົ້າຮູ້ບໍ່ ປິດລະດູການຄືວັນທີ 30 ເດືອນນີ້ແມ່ນ 31 ເດືອນນີ້ແມ່ນບໍ່? ເຈເບົາລາວຄິດວ່າຢ່າງຕ່ຳສຸດ ມາໄລປິດລະດູການນ້ອງຮັກແພງ 450,000 ຄະແນນ ເຜີໆທະລຸຮອດ 500,000 ຄະແນນ. ມັນແຮ່ງຈະສ້າງຄວາມຮືຮາເປັນປະຫວັດຕິການ ຂອງໝໍລຳໂນເນມ ຂອງໝໍລຳຢູ່ນອກສາຍຕາ ຂອງໝໍລຳທີ່ທຸກຄົນບອກວ່າພະຍາຍາມກັອບປີ້ຜູ້ນັ້ນ ພະຍາຍາມກັອບປີ້ຜູ້ນີ້ ພະຍາຍາມຈະເອົາຊະນະຜູ້ນັ້ນ ພະຍາຍາມຈະເຮັດຄືຜູ້ນີ້. ໃນທີ່ສຸດນ້ອງຮັກແພງກໍລົງມືເຮັດຜູ້ດຽວ ບໍ່ເອົາແບບໃຜ. ແຕ່ກໍປະຕິເສດບໍ່ໄດ້ແຫຼະ ທຸກຄົນທີ່ເກີດມາຢູ່ໃນໂລກນີ້ ທຸກອາຊີບທີ່ຢູ່ໃນໂລກນີ້ນະ ລ້ວນແລ້ວແຕ່ກັອບປີ້ຜູ້ອື່ນມາທັງນັ້ນ. ມີຄົນອື່ນເປັນໄອດອນ ຢາກເປັນຄືຄົນອື່ນ ເບິ່ງເຂົາແລ້ວກໍມາເຮັດເປັນຂອງເຮົາ. ບໍ່ມີໃຜໃນໂລກນີ້ທີ່ຈະບໍ່ກັອບປີ້ຄົນອື່ນ. ເອົາ ຄລິບນີ້ຂໍຝາກຝັງເອົາໄວ້ສ່ຳນີ້ລະ. ຝາກທຸກຄົນກົດໄລ ກົດແຊ ກົດຕິດຕາມ ເພື່ອຈະບໍ່ພາດໃນຄລິບຕໍ່ໄປ. ທີ່ສຳຄັນຢ່າກົດຂ້າມໂຄສະນາ ເພື່ອເປັນກຳລັງໃຈໃຫ້ເຈເບົາລາວ. ໃຜມີຄຳຕຳໜິຕິຊົມ ຄຳຄິດຄຳເຫັນ ກໍສົ່ງມາໄດ້ທາງຄອມເມັນ. ພົບກັນໃໝ່ໃນຄລິບໜ້າ. ສຳລັບຄລິບນີ້ຂໍກ່າວຄຳວ່າ ສະບາຍດີ.